ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າ ຢູ່ທີ່ໝູ່ບ້ານເຜົ່າຕົງເຫຼືອງ. ໂອ້ ອັນນີ້ ໄອ້ນ້ຳໂຄກ ຊື່ນ້ຳໂຄກພີ່ນ້ອງເອີຍ. ບ່າວໄລເພິ່ນໄດ້ມາຈາກພີ່ນ້ອງຕິເນາະ ໄອ້ນ້ຳໂຄກ ມາເພີ່ມອີກແລ້ວ. ອັນນີ້ຄືຜູ້ອັນ ລປພ ເດ້ນີ້ນະເນາະ. ພີ່ນ້ອງເອີຍ ເບິ່ງພາບບັນຍາກາດໃນຍາມເຊົ້າກັນ ກ່ອນທີ່ຈະເອົາເລື່ອງລາວທຸກຢ່າງເນາະ ຈະເດີນຕໍ່. ມື້ນີ້ກໍເປັນມື້ສຸດທ້າຍຂອງກຸດສົງການລາວ ພີ່ນ້ອງເອີຍເນາະ. ຕາເທີ ໄປຖ້າແພດຂ້ອຍ. ເອີ ຢ່າກັດແມ່ເວີຍ. ສອງຜົວເມຍນີ້ຖືວ່າຂຶ້ນໄປນອນເຮືອນຫຼັງໃໝ່ເປັນທາງການແລ້ວເນາະ. ໂອ້ຍ ເຊະ ເຊະ ຢ່າໄປກັດຫຼາຍ. ຈະໄດ້ເບິ່ງເດ້ພີ່ນ້ອງ ໄລ່ໄກ່. ສ່ວນບ່າວຄູນກັບພະລາຈັນນີ້ກະແມ່ນ ເຊະເດີ. ໂອ້ ໝໍນີ້ນະ ລົກກັດໄກ່ເດ້. ໂອ້ ບໍ່ໄດ້ພີ່ນ້ອງເອີຍ ຈະໄດ້ມັດກ່ອນ. ພໍ່ເຖົ້າຈັນກັບບ່າວຄູນເນາະ ເພິ່ນຂຶ້ນໄປນອນເທິງແລ້ວພີ່ນ້ອງ ເພາະວ່າມັນລົວແລ້ວເນາະ. ກໍຖືວ່າປຽກແລ້ວ. ປ້າ ພີ່ນ້ອງເອີຍ ບໍ່ໄດ້ເດ້ ເບິ່ງ ພຸ້ນ ພຸ້ນ ມຶງເດີ ມຶງເດີ ລົກກັດໄກ່ນະ ມຶງເອົາມາເຝົ້າບ້ານເຝົ້າເມືອງໄດ໋. ເບິ່ງພີ່ນ້ອງເອີຍ ເຊະ ພຸ້ນ. ໂອ້ ບໍ່ໄດ້ ບໍ່ໄດ້. ເຄີຍໄລ່ ເຄີຍໄລ່ ມາມັດໝາໄວ້ ມັນໄລ່ກັດໄກ່ໄວ້. ລຽບຮ້ອຍແລ້ວຕິ. ໂອ້ໂທ້ ຕາຍ ຕາຍ ພຸ້ນນະ ເຊະໄດ໋. ພຸ້ນນະ ບໍ່ຍອມພີ່ນ້ອງເອີຍ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ແນວນີ້. ເອີ ໂຄກ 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 ອະ. ໂອ້ ບໍ່ເຮັດແນວນີ້ແມ່ໂຕນີ້. ຫ້ວຍ ອຸ້ມກ່ອນ. ເອົາ ອັນໃດມາກໍແມ່ນມາເພມາມ້າງໃສ່ນີ້ກໍໄດ້ຫວາ. ອັນນີ້ເຄີຍເອົາມາ ອັນນີ້ເນາະ. ພີ່ນ້ອງ ແຈ້ງແລ້ວເນາະ ບໍ່ແມ່ນວ່າບ່າວບຸນນຳມາລົບກວນເວລານອນເນາະ. ຕອນນີ້ກໍ 7 ໂມງຫຍັງລະ ຕອນນີ້ນະ. ໂອ້ ໄອ້ຄູນ ພໍ່ເຖົ້າຈັນນອນພີ້ແລ້ວເນາະ. ອັນນີ້ເປັນເຮືອນຫຼັງບ່າວຄູນພີ່ນ້ອງເອີຍ. ເບິ່ງຊິເກັ່ງເນາະ ຕະກີ້ວ່າບໍ່ງາມ ດຽວນີ້ໃຫ້ເລືອກເອົາລະ ງາມແລ້ວວ່າຊັ້ນເພິ່ນວ່າ ມັກລະ. ເນາະ ເອົາໄປ ໄປປ້ອນໄປເຂົາເຈົ້າເລີຍເນາະ. ນີ້ເຮືອນສາລີ. ນີ້ເດີ ມັດໄວ້ບໍ່ໄດ້ເດີ. ໂອ້ໂທ້ ໄລ່ກັດໄກ່ອະ. ເບິ່ງເຮືອນສາວຕິກ ຮອດຂັ້ນຕອນໃດລະ ເຮືອນສາວຕິກເຮົາ. ນີ້ເຮືອນສາວຕິກເຮົາກໍມຸງຫຍ້າລຽບຮ້ອຍ ແຕ່ບໍ່ໄດ້ປູພື້ນເທື່ອ. ແຕ່ລະມື້ກໍມີຄົນມາຢາມທຸກມື້ພີ່ນ້ອງເອີຍ. ຖືວ່າດີໃຈເນາະ ທີ່ທຸກຄົນເຫັນຄວາມສຳຄັນພີ່ນ້ອງເອີຍ. ເອົາເຊືອກມັດໄວ້ດີໆເດີນ້ອງເດີ ບໍ່ຕ້ອງປ່ອຍມັນ. ເຮົາຫຼິ້ນໃຫ້ມັນຄຸ້ນ ແຕ່ວ່າເຮົາບໍ່ປ່ອຍໃຫ້ມັນໄປໃສ ເພາະມັນເອົາໄວ້ເຝົ້າອັນບ້ານຫັ້ນແຫຼະ. ເບິ່ງມັນໂລະໄລ່ກັດໄກ່ນ້ອຍໝົດນະເມື່ອກີ້ນີ້. ໄກ່ບັກງາມ ໄກ່ຫຼາຍ. ນີ້ໄອ້ຄູນຂຶ້ນມານອນພີ້ແລ້ວ ແລ້ວສົງການແລ້ວກໍຊິດຳເນີນຕໍ່ພີ່ນ້ອງເອີຍເນາະ. ສ່ວນລູກສາວມຸກນັ້ນເລືອກຫຼັງນັ້ນເນາະ. ມາເບິ່ງພີ່ນ້ອງເອີຍ ມາເບິ່ງເດີວ່າຊິຈັດໃຫ້ເຂົາເຈົ້ານອນແບບໃດນີ້. ອັນນັ້ນລູກສາວມຸກ ພໍ່ກັບແມ່ເນາະ ກໍຊິແມ່ນບ່າວນູນພ້ອມແຫຼະພີ່ນ້ອງເອີຍ ເພາະວ່າຢູ່ນຳສາວຕິກ ສາວຕິກກໍບໍ່ໃຫ້ຢູ່ແລ້ວເດ້ ຫຼືວ່າຈັ່ງໃດກໍຄ່ອຍເບິ່ງກ່ອນ. ເຮົາຈະບໍ່ເອົາຄວາມທີ່ເຂົາເຈົ້າບໍ່ມັກເນາະ ເອົາແຕ່ຄວາມເຂົາເຈົ້າມັກ. ເຜີໆ ບາງເທື່ອເຂົາອາດຈະບໍ່ມາດອກພີ່ນ້ອງເອີຍເນາະ ຄິດໄປຫຼາຍໆຢ່າງເນາະ. ອັນບ່າວຄູນນີ້ຈະມີຜູ້ເຖົ້າ ບັນດາຜູ້ເຖົ້າ ບັນດາອີ່ຫຍັງຕ່າງ. ລີ ລີ ບອກໄປນຳຜົວເນີ. ເນາະ ໄກ່ນະ. ໄປເກືອໄກ່ນຳກັນພີ່ນ້ອງເອີຍເນາະ. ອັນນີ້ນີ້ຊິໄດ້ລົມທາງຍ່າແມ່ເຈວອນເຮົາເນາະ ໄມ້ພື້ນເຮືອນແຕ່ລະຫຼັງເລີຍນະ. ບາງເທື່ອອາດຈະໄປເຮັດອັນເປັນລານເນາະ ເປັນລານໃຫ້ເຂົາເຈົ້າ ຫຼືວ່າເປັນຮ້ານຢູ່ ເຂົາເຈົ້າຢູ່ທາງກອງໄວ້ໃຫ້ຜູ້ເຖົ້າຜູ້ແກ່. ຜູ້ເຖົ້າຜູ້ແກ່ຄືແມ່ເຖົ້າແພດຊິຕ້ອງ ນັ້ນແຫຼະ ຕ້ອງນອນຢູ່ອັນນັ້ນແຫຼະ ຢູ່ຂ້າງລ່າງລະພີ່ນ້ອງເອີຍ. ແມ່ເຖົ້າແພດລາວບໍ່ເຄີຍຂຶ້ນສູງ ພໍ່ເຖົ້າຈັນລາວກໍຂຶ້ນຢູ່ແລ້ວເນາະ ຜູ້ຊາຍເດ້. ມື້ວານນີ້ມີຈັກຈຸເກາະ ມາຢາມນະ? ຫ້າຈຸ ຫ້າຈຸ ຈຸລະ 10 ປາຍພຸ້ນເດ້ເນາະ. ບາງຈຸກໍກາຍແມ່ນບໍ່? ຈຸ 10 ປາຍ ຈຸ 10 ປາຍ. ສະແດງວ່າແຕ່ລະມື້ກໍມີຄົນເຂົ້າມາຫຼາຍແລ້ວ. ອັນ ແລ້ວມື້ວານນີ້ໄດ້ເຄື່ອງອັນຈັກຊຸດເກາະ? ບໍ່ໄດ້ນັບເບິ່ງຕິ? ນ້ອງບໍ່ນັບເບິ່ງ 20 ປາຍຊຸດ 20 ປາຍຊຸດເນາະ. ເງິນຈຳນວນ 500,000 500,000 ກວ່າເນາະ. ກໍດີແລ້ວເດ້ ມີອັນ ແລ້ວເບິ່ງເດ້ ບໍ່ໃຫ້ຂາດເດີ ຂອງຢູ່ຂອງກິນເດີ. ໂດຍ ຢາກຊື້ກິນຫຍັງພາກັນຊື້ເອົານະ ເພາະວ່າມອບຈັ່ງຊີ້ແຫຼະ ສິ່ງທີ່ອ້າຍເຮັດນະ ຢາກໃຫ້ທຸກຄົນມີຢູ່ມີກິນຈັ່ງຊີ້ແຫຼະ. ໂອ້ ໄກ່ພີ່ນ້ອງເບິ່ງ ແມ່ເຖົ້າແພດເຮົາໄປໃສລະ? ພຸ້ນໄປພຸ້ນເນາະ ເກືອໄກ່ກ່ອນເດີ. ຫົວອາຫານກໍເອົາໄວ້ຫັ້ນເນາະ. ກູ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  ໂອ້ໂທ້ ກູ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  ພີ່ນ້ອງເອີຍ ເບິ່ງບ່າວບຸນນຳຊິເອົາເຂົ້າສານມາເກືອໄກ່ກ່ອນເນາະ. ໂທ້ ຫຼາຍຂະໜາດເລີຍພີ່ນ້ອງເອີຍເນາະ ບໍ່ໃຫ້ເວົ້າເລີຍ ສຸດຍອດ ສຸດຍອດ ແນ່ ຍັງບໍ່ມາໝົດເດ້ນີ້ນະ. ກິນຍົກມືເດ້ ຢ່າ ບໍ່ກ້າກິນຍົກມື. ໂອ້ຍ ໂອ້ຍ ຍັງງາມເດ້ຫຼາຍເອີຍ ພຸ້ນນະ ກໍໄດ້ຕົວບັກງາມໆ. ຢາກຈັບເດ້ ຢາກຈັບເດ້. ນ້ອງເອີຍເນາະ ຕົວຢ່າງກໍສຸດຍອດລະ ໄກ່ກໍຫຼາຍຫຼາຍ ພີ່ນ້ອງເອີຍ ພຸ້ນ ພຸ້ນນະ ເລີ່ມໃຫຍ່ເປັນສາວແລ້ວ ບັດນີ້ກໍຮຶບຂຶ້ນມາບາດດຽວລະ. ອັນນີ້ເປັນຊຸດທີໜຶ່ງເດ້ພີ່ນ້ອງເອີຍເນາະ ທີ່ໄກ່ໃຫຍ່ເນາະ ມັນປາແມ່ມັນລະ. ອັນນີ້ກໍເລີ່ມຊ້ອນມາຊຸດທີສອງ ເພິ່ນກໍເລີ່ມລ້ຽງລູກນ້ອຍພຸ້ນນະ. ໂອ້ ມັດໄວ້ມານະ ເບິ່ງຊອກຊື້ໂສ້ເດີນ້ອງເດີ ຊື້ໂສ້ມາໃສ່ດີໆ ໂສ້ບໍ່ໄດ້ເດ້. ໂອ້ໂທ້ ມັນມາກັດໄກ່ໝົດ ໄດ້ຕາຍຄັກແລ້ວ. ພີ່ນ້ອງ ໄກ່ເຈຍສະເລີຍ ທາງນັ້ນກໍແມ່ນເນາະ. ດີໃຈຂອບບຸນຂອບຄຸນທາງແມ່ເຈຍວອນເນາະ ທີ່ເປັນຫ່ວງເປັນໃຍ ຈົນເກີດແມ່ແພ້ລູກແລ້ວ ພີ່ນ້ອງເອີຍ. ປີທົດສອບປີທີໜຶ່ງ ປີຕໍ່ໄປນີ້ຊິເອົາຈັດເຕັມທີ່ເລີຍພີ່ນ້ອງເນາະ ໃຫ້ມັນໜັກໆເລີຍປີຕໍ່ໄປນີ້. ເອົາ ນັ້ນແຫຼະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເດີ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.